ເປັນຈັ່ງໃດ ແມ່ຍັງບໍ່ໄດ້ຕິດຕໍ່ມາເລີຍບໍ່? ບໍ່. ໂອ້ ຜູ້ນີ້ໄດ້ລູກເຈົ້າເນາະ? ໂດຍ. ໄຫ້ຫຍັງລູກ ເຮີ? ເຈົ້າໄຫ້ຫຍັງນະ? ເອີຍ ບໍ່ ຈັກໜ່ອຍແມ່ມາ ຈັກໜ່ອຍແມ່ມາ. ບໍ່ ຜົວເຈົ້າ ໄປແຕ່ມື້ນີ້. ມາຈັກໂມງບັດນີ້ລະ? ກະ 2 ໂມງ 3 ໂມງ. 2-3 ໂມງ. ໂດຍ. ໄມ້ກວາດ ມາກວາດອອກໃຕ້ຕາລາງ ມັນແປນແດ່ຈັກໜ້ອຍ. ຫຍັງເດ້ ບາດນີ້ຄືສຽງໄຫ້ສຽງຮ້ອງຢູ່ບາດນີ້ເນາະ. ເປັນຈັ່ງໃດ ຈະໄຫ້ຫຍັງລູກ ເຮີ? ເຈົ້າໄຫ້ຫຍັງນະ? ເອີຍ ບໍ່ ຈັກໜ່ອຍແມ່ມາ ຈັກໜ່ອຍແມ່ມາ. ເອີຍ ພຸ້ນພີ່ນ້ອງເອີຍ ໃສໆ ນີ້ໆໆ ແມ່ມາແລ້ວນີ້ ແມ່ຈະມາແລ້ວນີ້ ນີ້ໆ. ເອີຍ ເອົາ ຈັກໜ່ອຍແມ່ມາລູກ ຈັກໜ່ອຍແມ່ມາ. ມາ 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 ມາຫາລຸງມາ ມາ ຄານມາ ມາເດວ ມາ ມາ ຄານມາ. ເດັດໆໆ ພຸ້ນ ພຸ້ນ ແມ່ມາແລ້ວ. ມາ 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 ມາເດວ ນີ້ໆໆ ເອົາກະເປົາພໍ່ນີ້ ເອີຍ ບາດນີ້ ມາ ມາ ມາເດວ ມາເດວ. ໃສ ຫັ້ນເດ້ ແມ່ມາແລ້ວ ແມ່ມາແລ້ວ ແມ່ມາແລ້ວພຸ້ນ. ເອົາ ບໍ່ແມ່ນຢາກນອນບໍ່ນີ້? ຢາກນອນ. ເອົາ ຫັ້ນເດ້ ມາແລ້ວ ມາແລ້ວ. ເອົາ ພີ່ນ້ອງເນາະ ເປີດພາບມາໂລດ ສຽງໄຫ້ສຽງຮ້ອງ ພໍດີວ່າທາງນ້ອງຮັງເນາະ ບໍ່ສຽງນີ້ໃຫ້ທາງນ້ອງຮັງໄປນຳທາງນ້ອງຊາຍ ລູກຊາຍຫຼ້າຂອງທາງອາເຈືອງ ພີ່ນ້ອງເອີຍເນາະ. ເພາະວ່າຢາກສຳພາດເບິ່ງຈັກເທື່ອແດ່ ເພາະວ່າອັນນີ້ແຫຼະພີ່ນ້ອງເນາະ ເພາະວ່າລາວກໍເອົາລູກເອົາຫຼານ ເອົານ້ອງພະລັກເນາະ ຜູ້ທີ່ວ່ານ້ອຍໆຫັ້ນແຫຼະພີ່ນ້ອງເອີຍເນາະ. ໄດ້ຖາມເບິ່ງສຳພາດນ້ອງໆເພິ່ນກ່ອນ ແຕ່ບໍ່ຮູ້ວ່າຊິຮູ້ຄຳລາວຫຼືບໍ່ໄດ໋ ອັນນີ້ກໍພີ່ນ້ອງເອີຍເນາະ. ຕາມເບິ່ງນຳກັນຢູ່ບໍ່ນໍເນາະ. ເອົາ ກາບທັກທາຍສະບາຍດີ ແລະ ສະຫວັດດີພໍ່ແມ່ພີ່ນ້ອງເບິດສູ່ຄູ່ສູ່ຄົນ ພົບເຈີກັນອີກຄືເກົ່າຄືເດີມ. ເພີ່ມເຕີມແດ່ກະເບິ່ງທ້ອງຟ້າກ່ອນມື້ນີ້ພີ່ນ້ອງເນາະ. ຮູ້ສຶກວ່າຄຶ້ມໆ ແລ້ວກະມີຝົນປ່ອຍປາຍລົງມາເນາະ ຍາມເຊົ້າ. ເອົ້າ ພີ່ນ້ອງ ເປັນຈັ່ງໃດເນາະ? ປາ ໝຸດຄືຫຼາຍແທ້ລະນີ້. ຫຶ? ອໍ ໝຸດຄັນເປັນສາຍເລີຍອັນນີ້ເນາະ. ໂອ້ຍເນາະ ເອົ້າ ຖືວ່າກັບມາຢູ່ກະຕູບ ລິມສະນ້ຳພີ່ນ້ອງເນາະ. ມື້ນີ້ກະຊ່ວງທີ່ດິນແປງໃໝ່ກັນນະ ເປັນຊ່ວງທ່ຽງຊ່ວງບ່າຍພຸ້ນແຫຼະພີ່ນ້ອງ ເຮົາຈັ່ງເຂົ້າໄປເບິ່ງນຳກັນ. ຢາກນອນເດ້ຫາເນາະ. ໃສອັນວ່າ ອາເຈືອງເດ້ໄປໃສ? ອາເຈືອງໄປຕັດກ້ວຍ. ອໍ ໄປຕັດກ້ວຍບໍ່? ໂດຍ. ໂອ້ ໄປຕັດກ້ວຍຮັບຈ້າງຄືລາວຕັດຄືເກົ່າຫັ້ນບໍ່? ຕັດກ້ວຍເຂົາເຈົ້າບໍ່? ໂດຍ. ເອົາໄປເຊີງອັນນີ້ໃສ່ເສື້ອເຈົ້າ. ໂອ້ຍເນາະ ລາວໄປແຕ່ເຊົ້າພຸ້ນບໍ່ ຜົວເຈົ້າ? ໄປແຕ່ມື້ນີ້. ມາຈັກໂມງບັດນີ້ລະ? ກະ 2 ໂມງ 3 ໂມງ. 2-3 ໂມງ. ໂດຍ. ກະໄກ. ໂອ້ ໄປໄກຊັ້ນບໍ່? ໂດຍ. ໄປກັບໃຜນະ? ໄປກັບໝູ່. ໄປກັບໝູ່. ນ້ອງສອນກໍໄດ້ໄປນຳຢູ່ບໍ່? ບໍ່ ໄປກັບໝູ່. ໝູ່ເຮືອນທາງເອື້ອຍແຊງ. ອໍ ໝູ່ຢູ່ເທິງພຸ້ນບໍ່? ໂດຍ. ອັນເຈົ້າຫຍັບມາພີ້ອີກນີ້ລະ ມັນກ້ອງມຸມບໍ່ເຫັນ. ໃສອັນນ້ອງຊາຍເຈົ້າເດ້ ລາວຢູ່ຢູ່ບໍ່? ຢູ່ ເຮົາບອກແລ້ວ. ໃສຊະ ລາວຄືບໍ່ມາຊະ? ກໍນອນ. ໃສ? ບໍ່ແມ່ນບ່າວ ບໍ່ແມ່ນລຸງເຈົ້າໃດ໋ ອີກນ້ອງຊາຍລາວ ຜູ້ນ້ອຍໆຫັ້ນໃດ໋. ໂດຍ. ລາວຢູ່ຢູ່ບໍ່? ຢູ່ ເຮົາບອກແລ້ວ. ບອກແລ້ວແຕ່ຍັງບໍ່ມາເນາະ. ໂດຍ. ມາເບິ່ງຈັກໜ້ອຍຊະ. ເອີ ຮູ້ສຶກວ່າມີກິ່ນຫຍັງເດ້ນີ້? ກິ່ນເນົ່າ. ຫຶ? ກິ່ນເນົ່າ. ໂອ້ ຈະມູກຂ້ອຍກໍດີເຕີບຢູ່ເດ້ນີ້ເນາະ. ໂດຍ. ປີ້ງໜູ. ປ້າ ໃຜໄປຫານີ້ນະ? ອາເຈືອງໄປຫາ. ໂອ້ ເນາະ. ອາເຈືອງໄປການ. ໄປການບໍ່ນີ້? ໂດຍ. ໂອ້ ໄດ້ໜູເນາະ ປີ້ງຍ່າງຊິມາພັກກ້ອຍເນາະ. ໂດຍ. ປ້າ ພີ່ນ້ອງເອີຍ ເວົ້າແລ້ວກໍບໍ່ໄດ້ກິນຈັກເທື່ອເດ້ ຈັກຮອບເດ້ປີນີ້ນີ້. ໄປການມື້ຄືນນີ້ບໍ່? ໂດຍ. ໂອ້ ຫາກິນໝານໄດ້ລາວກໍເນາະ. ໂດຍ. ເອີ ໂອ້ ອັນນີ້ ໂອ້ ນີ້ມັດໃສ່ນີ້ເລີຍເນາະ. ໂດຍ ໃຫ້ລູກເຮົານອນ. ເອີ ມັນບໍ່ຂວາງທາງເຈົ້າຂຶ້ນເຈົ້າລົງບໍ່ລະ? ຫຼືວ່າມັນຕັນທາງ ຄືບໍ່ມັດໃສ່ແຈພຸ້ນບໍ່ໄດ້ບໍ່? ບໍ່ໄດ້. ເອົາ ບໍ່ເປັນຫຍັງຊະເນາະ. ໂດຍ. ລະວັງແຕ່ມົດຫັ້ນແຫຼະ ມົດຫຼາຍຊ້ຳເນາະ. ໂດຍ. ເປັນມົດເປັນພວກອັນນີ້ ໄຕ່ເຕັມຢູ່. ມາຫາອັນນ່າ ພວກຢາພວກຫຍັງບໍ່ມີບໍ່? ຢາຂີ້ເຫົ່າເນາະ. ໂດຍ. ມັນຊິລາມມັນ ເຈົ້າໄດ້ມາຍັງກະເປົາຫຍັງຊະນີ້ລະ? ກະເປົາອາເຈືອງໄປການ. ເອົາໄວ້ກ່ອນ. ອັນນີ້ເດ້ຊະ? ເຂົ້າກິນ. ໃສ່ເບິ່ງ. ໂອ້ ເຂົ້າໄຮ່ຫັ້ນບໍ່ນີ້ນະ? ໂດຍ. ເຂົ້າໄຮ່ ເຈົ້າໄປສີຫັ້ນບໍ່? ໂດຍ. ໂອ້ ຫອມໆເນາະ ເຂົ້າໃໝ່. ໃສ ທາງອັນແມ່ຍ່າເພິ່ນແບ່ງເຂົ້າໃຫ້ນະບໍ່? ຍັງ ຍັງບໍ່ທັນແບ່ງ. ຫວຍ ຊິໄລ່ຢູ່ບໍ່ສະຫຼະບາດນີ້? ຫຶ? ກໍບໍ່ຮູ້. ເອີ ແຕ່ວ່າເຂົ້າມາຢູ່ເຮືອນ ຢູ່ນີ້ບໍ່? ຢູ່ເຮືອນແມ່ຍ່າ. ຢູ່ເຮືອນແມ່ຍ່ານັ້ນບໍ່ເຂົ້າ? ໂດຍ. ເອີ ເພິ່ນ ອັນທາງແມ່ຍ່າເຈົ້າກໍຍັງບໍ່ທັນໄດ້ແບ່ງໃຫ້ຈັກຄົນບໍ່? ໂດຍ. ໂອ້ ເຂົ້າ 40 ສອບເນາະ. ໂດຍ. ບໍ່ຮູ້ວ່າເພິ່ນຊິແບ່ງໃຫ້ຈັກຄົນ ບໍ່ຮູ້ຈັກສອບເນາະ. ຈັກສອບ. ໂດຍ. ເອົາ ລຸ້ນເບິ່ງນຳກັນຊະເນາະ. ໂດຍ. ແບ່ງເທົ່າໃດກໍເອົາເນາະ. ໂດຍ. ຄັນວ່າບໍ່ແບ່ງໃຫ້ມັນກໍບໍ່ຄືປານໃດແຫຼະເນາະ. ໂດຍ. ລາວບໍ່ມາຊ້ຳໃດນ້ອງຊາຍເຈົ້າ? ເຮົາບອກແລ້ວ. ກໍຊິອັນນີ້ແຫຼະ ເອົາມີເອົາຫຍັງມາຝາກລາວຫວາ. ບໍ່ແມ່ນອັນນັ້ນນະ ທາງນ້ອງອັນນັ້ນ ທາງແມ່ນ້ອງເອິງ. ເປັນຈັ່ງໃດສະ ກິນແລ້ວບໍ່ເຂົ້າ? ກິນແລ້ວ. ຮຽບຮ້ອຍແລ້ວເນາະ. ໂດຍ. ໂອ້ ເນາະ ປີ້ງໜູຫອມຫວຍໆຢູ່ພີ່ນ້ອງເອີຍ. ຄັກແລ້ວນີ້ເນາະ. ອັນນີ້ເຮັດຜາງວາງນີ້ເນາະ. ໂດຍ. ໃຜເຮັດອັນນີ້ນະ? ອາເຈືອງ. ອາເຈືອງບໍ່? ໂດຍ. ໂອ້ ຄືແລ້ວຊັ້ນເນາະ ມີຖານວາງຊິ. ນ້ຳໃນໃຊ້ນີ້ນະ ໃຊ້ຢູ່ນ້ຳໃສລະ? ນ້ຳຫ້ວຍ. ຮະ? ນ້ຳອັນໃນຄຸໃສໆນີ້ ເຈົ້າໄປຕັກຢູ່ໃສນະ? ນ້ຳຫ້ວຍ ຕັກ. ຫ້ວຍຢູ່ໃສນະ? ຕັກຢູ່ເຈົ້າຊັກເຄື່ອງກັບອາເຈືອງ. ໂອ້ ຫ້ວຍເທິງພາກອັນບ້ານໄປພຸ້ນບໍ່? ໂດຍ. ໂອ້ ແຕ່ວ່ານ້ຳສະນີ້ເຈົ້າໃຊ້ຫຍັງແດ່ຊັ້ນ? ນ້ຳສະນີ້ ນ້ຳໜອງສະນີ້. ເຮົາລ້າງຖ້ວຍລ້າງ ມີແຕ່ລ້າງຖ້ວຍລ້າງບ່ວງນີ້ບໍ່? ໂດຍ ກະເຮັດໃຫ້ກິນ. ເອົານ້ຳຕົ້ມແກງ ລາງເທື່ອແກງໃນຢູ່ໃນກິນນີ້ ເຈົ້າກໍເອົານ້ຳໜອງນີ້ບໍ່? ໂດຍ. ເອົ້າ ຄືບໍ່ເອົານ້ຳມັນ ເຈົ້າໄປຢູ່ພຸ້ນມັນຊິສະອາດກວ່າໄດ໋ ບໍ່ຊຽງເບິ່ງ. ເອົານ້ຳພຸ້ນ ເອົານ້ຳຢູ່ເຈົ້າຊັກເຄື່ອງ. ອັນວ່າເຮັດຢູ່ເຮັດກິນຫັ້ນບໍ່? ໂດຍ. ແຕ່ວ່ານ້ຳໜອງນີ້ບໍ່ໄດ້ເອົາເຮັດກິນລະຫວາ? ບໍ່. ໂອ້ ເພາະວ່າມັນ ຄັນຊິເວົ້າກະເບິ່ງດູແລພີ່ນ້ອງເນາະ ຮິມນີ້ ມັນຮິມຫ້ອງນ້ຳເບິດເລີຍເດ້ແຖວນີ້. ຝົນຕົກມານີ້ໄຫຼຊຸມນຸມຢູ່ນີ້ເດ້ນີ້. ໂດຍ. ມັນບໍ່ຄ່ອຍສະອາດປານໃດ. ຊິເຮັດຢູ່ເຮັດກິນ ຄັນວ່າຫ້ວຍພຸ້ນຍັງໄຄກວ່າ ມັນໃສແດ່. ໄປຕັດກ້ວຍເຂົາເຈົ້າເນາະ. ໂດຍ. ເປັນໃຫ້ເຂົາເຈົ້າຈ້າງບໍ່ນີ້ກະ? ພໍ່ກະຕັດກະແບ່ງກັນ. ຕັດແບ່ງກັນ? ໂດຍ. ເອົ້າ ຄືວ່າແບ່ງ ຂາຍລະແບ່ງກັນ. ອໍ ໄປຕັດ ແຕ່ວ່າຕັດນະເປັນກ້ວຍຂອງເຂົາເຈົ້າ. ໂດຍ. ແລ້ວເຮົາມາໄດ້ເງິນແລ້ວມາແບ່ງກັນ. ໂດຍ. ໂອ້ ດີແລ້ວຊະເນາະ ມີວຽກວ່າຊັ້ນ ເຮົາກະເຮັດແບບນັ້ນໄປນຳເນາະ. ໂດຍ. ນອນໄດ້ເນາະ. ນອນ. ຖືວ່າເປັນວັນເສົາເດ້ມື້ນີ້ກັບພີ່ນ້ອງເນາະ. ເປັນວັນເສົາ. ນົມເດ້ລະ ຍັງເຫຼືອຈັກກ່ອງຫັ້ນນະ? ຍັງເຫຼືອສອງກ່ອງ. ຫຶ? ຍັງເຫຼືອສອງ. ເຫຼືອສອງບໍ່? ໂດຍ. ປ້ອນເຂົ້ານຳເດີ. ໂດຍ. ໃຫ້ລາວກິນເຂົ້ານຳ ມັນຈັ່ງແຂງແຮງ ມັນຈັ່ງບໍ່ ໂດຍ ອ່ອນບໍ່ເພຍ ລູກເຈົ້າ. ໂອ້ຍ ຄັນວ່າຄືວ່າທາງມັນງ່າຍແນວນີ້ ໂຈມໄປກໍໄດ້ດອກອັນນີ້ເນາະ. ໂດຍ. ຫາຄົນມາໂຈມໂຍກຍ້າຍ ແຕ່ວ່າອັນນີ້ມັນບໍ່ໄດ້ພີ່ນ້ອງ ແຕ່ວ່າສະເພາະທາງນີ້ເບິ່ງ ຈັກຊິໂຈມໄປແນວໃດອັນນີ້ເນາະ. ໂດຍ. ມີແຕ່ຫ້ວຍແຕ່ຮ່ອງ ຕົກລົງຫ້ວຍນີ້ກໍເຈັບປວດອີກ ກໍພໍແຮງອັນນີ້ນະ. ເອົາເນາະ ກໍຕິດຕາມເບິ່ງເປັນໄລຍະ ທັງນ້ອງຮັງ ທັງອາເຈືອງ ພີ່ນ້ອງເອີຍ. ຂ່າວດີກໍຍັງບໍ່ທັນໄດ້ມີມາເພີ່ມ ມີເວລາເຮົາຈັ່ງຊິໄດ້ດຳເນີນການງານທາງນ້ອງເພິ່ນກໍດຳເນີນການອີກ. ພໍ່ໂທມາຫຼິ້ນນຳຢູ່ບໍ່? ບໍ່ ກະເອື້ອຍຂ້ອຍໄປຫຼິ້ນມື້ນີ້. ເອື້ອຍເຈົ້າ? ເອື້ອຍຢູ່ໃສນະ? ເອື້ອຍບ້ານຊ້າງ. ອໍ ເອື້ອຍຢູ່ບ້ານຊ້າງທີ່ວ່າແບ່ຕອນນັ້ນບໍ່? ໂດຍ. ລາວຂຶ້ນໄປ ລາວໄປຫຼິ້ນຢູ່ບ້ານນັ້ນພໍ່ເພິ່ນບໍ່? ບໍ່ ເອີ ໂດຍ. ເອື້ອຍເນາະ ໂອ້ ເວົ້າແລ້ວກະບໍ່ໄດ້ເຫັນເອື້ອຍເຈົ້າຈັກເທື່ອເດ້ນີ້ເນາະ. ໂດຍ. ຢູ່ບ້ານຊ້າງຫັ້ນບໍ່ເອື້ອຍເຈົ້ານະ? ໂດຍ. ລາວໄດ້ລູກນຳກັນຈັກຄົນເອື້ອຍເຈົ້າ? ສອງຄົນ. ລູກລາວໃຫຍ່ເບິດລະບໍ່? ໃຫຍ່ເບິດ. ບໍ່ໄດ້ມີຜູ້ນ້ອຍບໍ່ເອື້ອຍເຈົ້າ? ບໍ່ ລູກມັນຜູ້ໃຫຍ່. ປະມານຈັກປີລູກລາວ? ກະບໍ່ຮູ້. ແຕ່ວ່າ ກະຊ່ຳນີ້. ໂອ້ ແຕ່ວ່າໃຫຍ່ເບິດແລ້ວເນາະ? ໂດຍ. ບໍ່ໄດ້ນ້ອຍຊ່ຳພະລັກບໍ່? ບໍ່ ບໍ່ມີ. ມີແຕ່ໃຫຍ່. ໃຫຍ່ເບິດແລ້ວເນາະ? ໂດຍ. ລາວເຄີຍມາຫາເຈົ້າຢູ່ບໍ່? ກະເຄີຍ. ແຕ່ວ່າຊຽງນີ້ບໍ່ໄດ້ເຄີຍເຫັນຈັກເທື່ອເລີຍເນາະ? ໂດຍ. ໂອ້ຍ ໜ້າຕາຊິຄ້າຍກັນຢູ່ບໍ່ນີ້ເນາະ? ຄືກັນຢູ່ບໍ່ກັບເຈົ້າເອື້ອຍ? ກະຄືກັນ. ຄືກັນຢູ່. ໂດຍ. ເອົາເນາະ ເບິ່ງຊະພີ່ນ້ອງ ບາງເທື່ອບາງທີອາດຈະໄດ້ພົບເຈີທາງເອື້ອຍເນາະ. ໂດຍ. ຄັນວ່າລາວ ກະເມືອແລ້ວ ຄັນວ່າມີເບີໂທຍັງວ່າໃຫ້ລາວມາຫຼິ້ນເນາະ. ໂດຍ. ມັນກໍບໍ່ໄດ້ໄກປານໃດຢູ່ບ້ານຊ້າງ. ບໍ່ ບໍ່ໄກ. ເມືອແລ້ວແຕ່ມື້ນີ້. ແຕ່ເຊົ້າພຸ້ນໄປ. ເນາະ ກໍໂຕລາວກໍເລີ່ມຂີ້ລ້າຍ ເລີ່ມເບັງຂຶ້ນເດ້ພີ່ນ້ອງເນາະ. ຕອນແລກໆກໍຜູ້ນ້ອຍໆ ເລີ່ມເບັງຂຶ້ນເດ້ ກິນນົມຫຼາຍ. ໂອ້ຍ ລາວບໍ່ມາແລ້ວ ລາວບໍ່ມາແລ້ວລະ. ເຈົ້າໄປບອກລາວວ່າແນວໃດກໍກີ້ນີ້ນະ? ເຮົາບອກວ່າບ່າວຊຽງກໍໄປມາຫາເຈົ້າ. ແຕ່ລາວກໍຮັບຮູ້ຢູ່ເນາະ? ໂດຍ ຮັບຮູ້ແລ້ວ ແຕ່ວ່າຫາກບໍ່ມາ. ແຕ່ລາວຢາກນອນ. ລາວຢາກນອນ. ໂດຍ. ບໍ່ ຢາກຮູ້ຈັກກັບລາວນີ້ນະ ເພາະວ່າ ບາງເທື່ອລາວເອົາລູກເຈົ້າຫັ້ນນະ ນ້ອງຊຽງກໍຢາກຖາມຂ່າວເບິ່ງ. ລາວກໍເວົ້າລາວໄດ້ຢູ່ບໍ່? ກະ ພໍໄດ້ຢູ່ບໍ່? ພໍໄດ້. ເອົາລາວນອນອູ່ນີ້ໂລດຫຼາຍ. ເອົາໄປບອກ. ເອົາໄປບອກ. ເອົາ ມາ ຄັນວ່າລາວບໍ່ມາແລ້ວກໍຢ່າບາດນີ້ເດີ. ໂດຍ. ບໍ່ນຳລາວອີກກໍຢ່າ. ເປັນຫຍັງດອກ ບໍ່ໄດ້ມີວຽກຫຍັງດອກ ແຕ່ວ່າຢາກຮູ້ຈັກຊື່ໆ. ນີ້ຢູ່. ເອົາ ນອນແລ້ວພີ່ນ້ອງເອີຍ. ແລ້ວເອົາຈຸໄນ. ເອົານີ້ຈັກໜ້ອຍ. ມາເບິ່ງອີກມຸມນີ້ ຮູ້ສຶກວ່າຄືຊິເຊໆ ບາດນີ້ກະຕູບລາວເນາະ ເຊໄປຄົວ. ໃສມາຫຼືບໍ່? ມາແລ້ວເດ້ ຢູ່ພຸ້ນ. ນັ່ງຢູ່ພຸ້ນ. ໃສຄືບໍ່ເອີ້ນລາວມາພີ້? ກໍເຮົາເອີ້ນແລ້ວ ກໍນັ່ງຢູ່ພຸ້ນ. ເອີ້ນລາວມາພີ້ ບໍ່ຊຽງບໍ່ໄປຫາໄດ້ຢູ່ພຸ້ນ. ເບິ່ງກ່ອນ ເອົານີ້ມາກ່ອນ. ໃສ? ໂອ້ ນີ້ຄົວນີ້ລືມເບິ່ງເນາະ ໃຜຕໍ່ເຕີມໃຫ້ນີ້? ອາຊອນ. ນ້ອງຊອນບໍ່? ໂດຍ. ໂອ້ ໂອ້ ຄືແລ້ວແບບນີ້ເນາະ ກໍຍ່າງສະດວກສະບາຍແດ່ຈັກໜ້ອຍ. ເອີຍ ແມ່ຕັ້ງແລ້ວແຫຼະ ບໍ່ຈະ ພີ່ຊາຍ. ຫຶ? ໄປແລ້ວ. ລາວບໍ່ຢູ່ບໍ່? ບໍ່ຢູ່ ມັນໄປ. ໄປແລ້ວ. ເອົາ ສາມາດພີ້ກໍໄດ້ ສະບໍ່ເປັນຫຍັງ. ລາວບໍ່ມາກໍບໍ່ເປັນຫຍັງ. ບໍ່ໄດ້ມີວຽກຫຍັງດອກ ແຕ່ວ່າບໍ່ຊຽງຢາກເອົາໝີ່ເອົາຂະໜົມມາຝາກລາວຫັ້ນນະ. ໂດຍ. ແຕ່ວ່າລາວບໍ່ມາກໍບໍ່ເປັນຫຍັງ ບໍ່ໄດ້ເນາະ. ໂດຍ. ປັດກວາດໂລດຫຼາຍ ເບິ່ງເດີ ຫາມຸດຫຼາຍຊ້ຳ ມັນຊິທຸບໃສ່ຊຸມເຈົ້າຫັ້ນແຫຼະ. ໄມ້ກວາດບໍ່ໄດ້ມີບໍ່ລະ? ບໍ່ມີ. ໂອ້ ນີ້ໃສ່ເດີ. ຫາໄມ້ກວາດມາກວາດອອກໃຕ້ຕາລ່າງ ມັນແປນແດ່ຈັກໜ້ອຍ. ຢູ່ນີ້ແຫຼະກ່ອນພີ່ນ້ອງເນາະ ຈັກຍາມໃດແຫຼະເຮືອນຊານກະ ຕອນນີ້ກະເຫັນແຕ່ເສົາ. ມື້ນີ້ວັນເສົາແລ້ວມື້ນີ້ເນາະ. ໂດຍ. ໂອ້ ເບິ່ງກ່ອນເນາະ ຄັນວັນເວລາ ຄັນວ່າວ່າງ ດຽວຊິພານ້ອງປູນາມາຢ້ຽມເດີ. ໂດຍ. ໄດ້ຄຸຍຈັກກັນຢູ່ລະວ່າ? ຄຸຍຈັກແລ້ວ. ນ້ອງປູນານັ້ນເປັນຫຼານເຈົ້າບໍ່ ຄືນ້ອງ? ໂດຍ. ເປັນຫຼານບໍ່? ໂດຍ. ເບິ່ງກ່ອນ ຖ້າບໍ່ຊຽງໄປຢ້ຽມຢາມແລ້ວ ແລ້ວຈຶ່ງຈະຊິພາລາວມາຫຼິ້ນນຳເນາະ. ໂດຍ. ຖືວ່າຟັງເບິ່ງໄດ້ພີ່ນ້ອງເອີຍເນາະ ເບິ່ງວັນເວລາກ່ອນ. ໂອ້ຍເນາະ ເອົາ ທາງນ້ອງຊາຍບໍ່ຢູ່ກະບໍ່ເປັນຫຍັງ ມີແຕ່ວ່າເອົານີ້ແຫຼະ ຄັນເຈົ້າມາກະແບ່ງໃຫ້ລາວນຳນີ້ເດີຫຼ້າເດີ ຄັນລາວມາກະມີຢູ່ຫ້າຫົກຖົງເນາະ. ເອົາລະ ຂອບໃຈເດີ. ເຈົ້າແບ່ງເອົາໄວ້ ແລ້ວກະເອົາໃຫ້ນ້ອງເຈົ້ານຳສອງສາມຫໍ່ກໍໄດ້ເດີ. ເອົາ ແລ້ວກະຂະໜົມນຳ ບໍ່ເປັນຫຍັງດອກ. ເອົາ ລາວຢູ່ ລາວອັນນີ້ ກໍບໍ່ຢາກໄປ. ກໍຢາກຮູ້ຈັກຊື່ໆ ນອກນັ້ນກໍແບ່ງໃຫ້ລາວຈັກຫໍ່ຈັກໃດເດີ. ໂດຍ. ແລ້ວແຕ່ເຈົ້າເນາະ. ໂດຍ. ໄປສາຍ ດຽວຊ່ວງບ່າຍຊ່ວງຫຍັງພຸ້ນແຫຼະ ດຽວບໍ່ຊຽງຊິມາ. ອາເຈືອງນະມາຊ່ວງປະມານທ່ຽງເຖິງບ່າຍນີ້ບໍ່? ໂດຍ. ໂອເຄ ເພິ່ນໄປຫົດແລ້ວບໍ່ຜັກນັ້ນ? ຫົດແລ້ວ. ຫົດແລ້ວບໍ່? ໂດຍ. ຫົດເຊົ້າແລງໄດ໋. ໂດຍ. ມັນຫ່ຽວໄດ໋ເນາະ ດູແລດີໆໄດ໋ ປູກໄວ້ແຫຼະ. ມັນຂຶ້ນນຳນ້ຳໃນແຫຼະ ຫາບແຕ່ພີ້ແລ້ວໄປ ຫາບໃສ່ກະຖາງໃຫຍ່ໆ. ໂດຍ. ຄັນວ່າມີກະຖາງແກລອນໃຫຍ່ໆກໍໄດ້ ປະມານຈັກ 10 40 50 ລິດນະ ເຮົາຫາບ ເຮົາໄປຕັກ ໄປອັນນ່າ ໄປ ເຮົາມາຕັກນະ ໄປລວມຢູ່ພຸ້ນເນາະ. ໂດຍ. ເວລາຫົດຜັກແລ້ວເຮົາຕັກໃຫ້ເພິ່ນເລີຍນະ. ໂດຍ. ແຕ່ວ່າບໍ່ມີກະຖາງໃຫຍ່ເນາະ. ໂດຍ. ມັນນ້ຳມັນກໍຢາກຍາກແດ່ເດ້ພີ່ນ້ອງເອີຍ. ໄປ ໄປຊະ ຈັ່ງວ່າຈັ່ງຄຸຍກັນເດີຫຼ້າເດີ. ໂດຍ. ເອົາ ບໍ່ສຽງເດີນທາງກ່ອນເນາະ. ສະບາຍດີ. ໂດຍ ໄປເນາະ. ເອົາໄມ້ມາໃຫ້ແດ່. ໂອເຄ ໄປ. ຕາມນັ້ນແຫຼະ. ຍ່າງມານີ້ລະວັງເດ້ນີ້ ກຸ້ມພໍແຮງເດ້ນີ້. ເຮັດກິນຫຍັງເດ້ທາງນັ້ນເນາະ? ແກງໜໍ່ໄມ້. ໂອ້ ໂອ້ເນາະ ຢູ່ບາດນີ້ເນາະ ເຮືອນຊານລາວສ້ອມແລ້ວພີ່ນ້ອງ ສ້ອມແຊມລະ ປິດກັ້ນເລີຍ. ເອົາ ເຈົ້າບໍ່ໄດ້ແວ່ງເອົາບໍ່? ເອົາ ມາຫາລາວກ່ອນຊະເນາະ. ຈະ ສະບາຍດີ. ສະບາຍດີ. ເປັນຈັ່ງໃດ ແມ່ຍັງບໍ່ໄດ້ຕິດຕໍ່ມາເລີຍບໍ່? ບໍ່. ໂອ້ ຜູ້ນີ້ໄດ້ລູກເຈົ້າເນາະ? ໂດຍ. ບໍ່ຢ້ານລະວ່າລູກບາດນີ້ຮະ? ແຕ່ເກົ່ານີ້ເຫັນນີ້ໄຫ້ເດ້ນີ້ເນາະ. ຕົ້ມໝີ່ເດີ ກິນໝີ່ກັບເອົາຂະໜົມໄປໃຫ້ລູກ. ໂດຍ. ເຈົ້າກໍຍັງນອນຢູ່ນີ້ຢູ່ບໍ່ດຽວນີ້ກະ? ໂດຍ. ກຸ້ມເຈະໄປເຈະມານີ້ແລ້ວເນາະ ເຮັດຈັ່ງໃດ ຜູ້ຍິງຊ້ຳພີ່ນ້ອງ. ເຈົ້າບໍ່ໄດ້ໄປເຮັດວຽກບໍ່ຊະຊ່ວງນີ້? ບໍ່. ເອົາລູກຕະຫຼອດ. ເອົາລູກຕະຫຼອດ. ໂດຍ. ເນາະ ຮ່ວນແຖວນີ້ແຫຼະເນາະ. ມື້ນີ້ລູກລາວບໍ່ໄຫ້ເນາະ ມື້ນີ້. ເອົາ ອັນນັ້ນແຫຼະ ເປັນໝີ່ເປັນຂະໜົມ ແລ້ວບໍ່ສຽງວ່າຊິເອົາແບ່ງໃຫ້ທາງນ້ອງຊາຍເຈົ້າ ຜູ້ທີ່ວ່າເອົານ້ອງເຈົ້າຫັ້ນເດ້ ເອົາລູກເຈົ້ານະ. ມັນມາກໍອັນແບ່ງໃຫ້ລາວນຳແດ່ເດີ. ລາວກໍດີເດ້ ເຖົ້ານັ້ນນະ ວ່າເອົາລູກເຈົ້າໃຫ້ ເຈົ້າກໍແບ່ງກິນນຳກັນນັ້ນແຫຼະ. ໄປຊະ ຕາມນັ້ນເດີຫຼ້າເດີ. ໄປນັ້ນແຫຼະເນາະ ຈັ່ງວ່າຈັ່ງຄຸຍນຳກັນ ເດີນທາງກ່ອນບັດນີ້ພີ່ນ້ອງເນາະ. ທາງອ້າຍເນາະ ທາງອ້າຍຂອງທາງອາເຈືອງ ກຸ້ມລູກນ້ອຍນີ້ແຫຼະພີ່ນ້ອງເອີຍ ຮວນໄປຮວນມາ ມື້ກະບໍ່ມີໃຜເອົາ ໄປເຮັດວຽກເຮັດງານນີ້ກະຍາກ ຖ້ານ້ອງບໍ່ເອົາໃຫ້ເນາະ ພໍ່ແມ່ກໍບໍ່ຢູ່ ເພິ່ນກໍເຮັດວຽກເຮັດງານຄືກັນ. ໄປຕາມນັ້ນແຫຼະພີ່ນ້ອງເນາະ ຈັ່ງໃດກໍຈັ່ງວ່າຈັ່ງຄຸຍນຳກັນໃໝ່. ດຽວຄລິບນີ້ຂໍໂຕກ່ອນເນາະ ຫາກິນເຂົ້າກິນນ້ຳ ແລ້ວກໍຈັ່ງເຂົ້າມາຢ້ຽມຢາມໃໝ່ອີກເນາະ ສຳລັບທາງອາເຈືອງຢູ່ທີ່ດິນແປງໃໝ່. ອ່ະ ບາຍບາຍເດີພີ່ນ້ອງເດີເນາະ ສະບາຍດີ.